ອ້າວ ທຸກຄົນ ເກີດດຣາມາຖະຫຼົ່ມໜັກອີກແລ້ວພີ່ນ້ອງເອີຍ. ມີຄລິບສຽງປິດສະໜາທີ່ເຂົ້າມາເນາະ ບໍ່ຮູ້ວ່າໜ້າຕາຜູ້ໃດ ບໍ່ຮູ້ວ່າຜູ້ໃດເປັນຜູ້ເວົ້າມານີ້ເນາະ ແລ້ວກໍເລີຍເກີດດຣາມາໜັກ. ດຽວເຮົາໄປຟັງຄລິບນຳກັນກ່ອນ ວ່າມັນເກີດຫຍັງຂຶ້ນໃນສັງຄົມເຮົາທຸກມື້ນີ້ເນາະ. ມັນຄືຢູ່ຍາກໄປທຸກມື້ແທ້ ມັນຄືມີເຫດການແບບນີ້ມາຕະຫຼອດເນາະ. ດຽວເຮົາໄປຟັງຄລິບນຳກັນ. ອາຈານນັ້ນ ຂ້ອຍຢ້ານເອົາ ຢ້ານເຂົ້າໄປບໍ່ໄດ້ດອກ ເພາະວ່ານ້ຳມັນຖ້ວມຕັນຮູຢູ່ຫັ້ນ. ຄັນເຂົ້າໄປ ຂ້ອຍຢ້ານໄປຕາຍນຳກັນຢູ່ຫັ້ນ. ສະໃຈ ຂ້ອຍບໍ່ຢາກໃຫ້ເຂົາເຂົ້າໄປຊ້ຳ ຢາກໃຫ້ຖອຍອອກເບິດ. ຢ້ານອີ່ຕົນເຂົາ ຢ້ານເຂົາໄປຕາຍນຳກັນຫັ້ນ. ຕາຍກໍມັນຕາຍແຕ່ຫົກເຈັດຄົນ ແລ້ວກໍແລ້ວໄປ ມັນກຳເວນເຂົາຈັ່ງຊັ້ນ. ຄັນເຂົ້າໄປນີ້ ຢາກບໍ່ຢາກກໍແມ່ນອອກບໍ່ໄດ້ດອກ ມັນຊິໃຈຂາດຕາຍນຳກັນຢູ່. ນ້ຳມັນຊິຖ້ວມ ຝົນຕົກເລີຍຢູ່. ຕ້ອງການທໍ່ 400-500-600 ແມັດ ຊິໄປໄລ່ທໍ່ມາໃສ ທໍ່ໃຫຍ່ ຈູບນ້ຳອອກຫັ້ນ. ຢ້ານແຕ່ວ່າເຂົາໄປຕາຍນຳກັນຫັ້ນ. ສະໃຈນີ້ ແຊັດບອກເຂົາໃຫ້ເຂົາຖອຍ ອີ່ຕົນເຂົາ. ມາເບິ່ງແລ້ວແມ່ນເຄາະຂອງພວກນັ້ນ ຂອງພວກເຈັດຄົນຂາດຕາຍດວງນັ້ນ. ຢາກບໍ່ຢາກຢູ່ໃນຖ້ຳ ເພິ່ນກໍມີເຈົ້າຂອງຂອງເພິ່ນ ແບບວ່າເປັນຜີເຝົ້າຊັບຢູ່ຫັ້ນ. ຊິໄປເອົາຊັບເພິ່ນຫັ້ນ ມັນກໍມີອັນເປັນໄປໂລດຕິ. ຈັກຟ້າເຫຼື້ອມຟ້າຮ້ອງ ຝົນຕົກນ້ຳຖ້ວມ ຮູນ້ອຍໆ ຮີດເຂົ້າໄປປານນັ້ນ ຈັ່ງໃດຈັ່ງພາບືນກັນບືນເຂົ້າໄປ. ຄັນແມ່ນເຮົານີ້ກໍແມ່ນວ່າມັນຍາກຫຼາຍກໍບໍ່ເຂົ້າແຫຼະເນາະ. ອ້າວ ທຸກຄົນເນາະ ຖ້າໄດ້ຟັງຄລິບສຽງແບບນີ້ແລ້ວຮູ້ສຶກຄິດຈັ່ງໃດເນາະ ກັບເຫດການແບບນີ້ ໃນເວລາມັນເປັນແບບນີ້ນະ? ທຸກຄົນຮູ້ສຶກຄິດແນວໃດເນາະ ເມື່ອມີຄົນມາເວົ້າສຽງແບບນີ້ຂຶ້ນມາເນາະ? ສຳລັບຂ້ອຍນີ້ ຂ້ອຍຢາກໃຫ້ມັນເກີດຂຶ້ນກັບໃນຄອບຄົວຂອງມັນເນາະ ໃຫ້ເປັນລູກເປັນຫຼານມັນຊະ ໃນຄົນຄອບຄົວຂອງມັນນະ ມັນຊິຄິດແນວນີ້ບໍ່ເນາະ? ສຳລັບບັກອັນນີ້ນະ ຄວາມຄິດຂອງລາວນະ ວ່າຊິປະໃຫ້ເຈັດຄົນຫັ້ນຕາຍເລີຍ. ລາວຊິບອກໃຫ້ໜ່ວຍກູ້ໄພນີ້ອອກມາໃຫ້ໝົດເນາະ ລາວຊິປະໃຫ້ອັນຜູ້ທີ່ຕິດຄ້າງຢູ່ໃນຖ້ຳ ປະໃຫ້ມັນຕາຍຄາຫັ້ນໂລດ ລາວວ່າຊີ້ນະ. ຂ້ອຍຢາກໃຫ້ເປັນລູກເຈົ້າເດ້ ໃນຄອບຄົວເຈົ້າເດ້ເນາະ ເຂົາໄປຕິດຢູ່ຫັ້ນ ເຈົ້າຊິບອກແບບນີ້ບໍ່? ຂ້ອຍຢາກຮູ້ຢູ່. ຄວາມຄິດຂອງເຈົ້າແບບນີ້ແຫຼະ ນີ້ແຫຼະຈຶ່ງເຮັດໃຫ້ປະເທດມັນບໍ່ຈະເລີນນະ. ມຶງບໍ່ໄດ້ຮຽນໜັງສືເນາະ ຄວາມຄິດຂອງມຶງມີແຕ່ສ່ຳນີ້. ໂອ້ຍ ບໍ່ສະຫຼາດສ່ຳເຂົາຈັກໜ້ອຍ. ມຶງບໍ່ໄດ້ມີຄວາມຮູ້ອີ່ຫຍັງ ມີແຕ່ຢູ່ນອກ ມຶງຊິເວົ້າແປບໆນະ. ຄວນໄປຮຽນຫາຄວາມຮູ້ເດ້ ຄວນໄປສຶກສາເດ້. ກ່ອນເຂົາຊິເຂົ້າມາຊ່ວຍຄົນຢູ່ໃນຖ້ຳໄດ້ນະ ເຂົາຕ້ອງມີຈັກລະບົບແຫຼະ ຄວາມປອດໄພເຂົານະ ເຂົາຕ້ອງເຊບຕີ້ຕົວເອງຕະຫຼອດ. ມັນມີຈັກໜ່ວຍງານ ແຕ່ລະໜ່ວຍງານເຂົາມີໜ້າທີ່ເຮັດຫຍັງເຮັດຫຍັງ ເຂົາສື່ສານກັນຕະຫຼອດ ບໍ່ແມ່ນຊິຫ້າວໄດ້ຫ້າວໄປເນາະ. ອັນນີ້ລະຄົນບໍ່ໄດ້ຮຽນໜັງສື ຢາກເວົ້າຫຍັງກໍເວົ້ານະເນາະ. ຂ້ອຍຢາກຮູ້ເດ້ວ່າຜູ້ໃດເປັນຜູ້ເວົ້ານີ້ເນາະ ຢາກເຫັນໜ້າມັນເດ້. ຊິໃຫ້ເຂົາຈັດການເລີຍນີ້ ຄົນພວກນີ້ນະ. ມັນທັກມີຄົນໃດຄົນໜຶ່ງນະ ທີ່ອອກມາເວົ້າແບບນີ້ນະ ແທນທີ່ຈະໃຫ້ກຳລັງໃຈກັນ ແມ່ນບໍ່? ອັນນີ້ມາຊ້ຳເຕີມເຂົາຊ້ຳ. ຄອບຄົວເຂົານະ ເຂົາມີທ່າມີຄວາມຫວັງຢູ່. ຖ້າເປັນຄອບຄົວມຶງເດ້ ມຶງຊິປະໃຫ້ມັນຕາຍຢູ່ໃນຖ້ຳບໍ່? ຂ້ອຍຢາກໃຫ້ມັນເກີດກັບຄອບຄົວມຶງເດ້ຕໍ່ໄປນີ້ເນາະ. ຊິໃຫ້ເຂົາປະໃຫ້ມັນຕາຍຢູ່ໃນຖ້ຳເລີຍ. ເຂົາມີຄວາມຮູ້ທາງດ້ານຊ່ຽວຊານ ທາງດ້ານໃນຖ້ຳ ເຂົາຈັ່ງມາຊ່ວຍນະ. ຊັ້ນເຂົາບໍ່ມາດອກ. ຂະໜາດບໍ່ແມ່ນອ້າຍພີ່ນ້ອງເຂົາເດ້ນີ້ ຄົນຢູ່ລາວປະເທດ ເຂົາຍັງເຂົ້າມາຊ່ວຍດ້ວຍຄວາມເຕັມໃຈ. ເຂົາຮູ້ດອກວ່າຊີວິດຄົນມັນສຳຄັນນະ ແມ່ນບໍ່? ບໍ່ແມ່ນຊິປະລະເລີຍໃຫ້ມັນຕາຍໂລດ. ມັນບໍ່ແມ່ນຄອບຄົວເຈົ້ານີ້. ຄັນເປັນຄອບຄົວເຈົ້າ ມັນປະແທ້ ຂ້ອຍກໍຊິປະໃຫ້ມັນຕາຍໂລດ ຄອບຄົວເຈົ້າ. ບໍ່ຕ້ອງໃຫ້ເຂົາຊ່ວຍເຫຼືອດອກ. ໃຈດຳອຳມະຫິດເນາະ ສຳລັບເຈົ້ານີ້. ເຈົ້າມາເບິ່ງວິທີການເຮັດວຽກຂອງເຂົານະ ການວາງແຜນແຕ່ລະມື້ແຕ່ລະນາທີນະ. ເຄື່ອງໄມ້ເຄື່ອງມືເຂົາມັນທັນສະໄໝແລ້ວ. ເຈົ້າວ່າບໍ່ມີທໍ່ໄປໃຫ້ມັນເຖິງ 40-50 ແມັດ ໂອ້ຍ ເຂົາມີເງິນຊື້ ມີຄົນສະໜັບສະໜູນ ຊ້ຳມານຳມາຊ້ຳເຕີມເຂົາຊ້ຳ. ຢ້ານເຂົາເຂົ້າບໍ່ໄດ້. ທຸກມື້ນີ້ເຂົາມີວິທີ. ກວ່ານີ້ເຂົາຍັງເຂົ້າໄດ້ເນາະ ມີແຕ່ຫົວມຶງລະເຂົ້າບໍ່ໄດ້ນະ. ມີແຕ່ມີຄວາມຄິດຄືມຶງລະເຂົ້າບໍ່ໄດ້ແທ້ ຄວາມຄິດຄືມຶງ. ຄັນວ່າເປັນໄທເຮືອນມຶງກໍປະໃຫ້ມັນຕາຍໂລດ ມຶງເນາະ ຄືຊິບໍ່ຊ່ວຍເຫຼືອຫຍັງ. ທຸກໜ່ວຍງານ ທຸກຄົນເຂົານະ ໜ່ວຍງານທຸກຄົນເຂົານະ ທຸກຢ່າງນະ ເຂົາມີມາແລ້ວ ເຂົາພ້ອມມາແລ້ວ. ເຂົາກໍຫາວິທີແມ່ນບໍ່? ເຂົ້າບໍ່ໄດ້ເຂົາກໍຕ້ອງຫາວິທີ. ຄົນເຮົາ ມັນເກັ່ງຢູ່ໃດ ຄົນເຮົານີ້ ມັນບໍ່ໄດ້ເກັ່ງຢູ່ປາກຄືມຶງ. ຄັນຄືມຶງນະເກັ່ງແຕ່ປາກ ບໍ່ເຮັດແມ່ນບໍ່? ພວກທີ່ເຂົາເຮັດນະ ເຂົາບໍ່ໄດ້ປາກຄືມຶງແມ່ນບໍ່? ເຫັນບໍ່ ເຂົາເຮັດໄດ້ສຳເລັດແລ້ວນີ້ ເບິ່ງເອົາຕາເບິ່ງຫັ້ນ. ຕໍ່ໄປນີ້ໃຫ້ເປັນຄອບຄົວມຶງເດີ ຢູ່ໃນຖ້ຳເດີ ເຂົາໄປຕິດຢູ່ໃນພຸ້ນ. ຂ້ອຍຊິບອກເຂົາ ບໍ່ຕ້ອງເຂົ້າໄປຊ່ວຍຫຍັງ ໃຫ້ມັນ ປະໃຫ້ມັນຕາຍໂລດ ຄອບຄົວມັນນະ ບໍ່ໃຫ້ມັນເຫຼືອຈັກຄົນໂລດ. ສາທຸ ຂໍໃຫ້ມັນເກີດໃນຄອບຄົວມັນຕໍ່ໄປ ຂໍໃຫ້ເກີດກັບມັນ ລູກມັນຊະ ຂໍໃຫ້ເກີດກັບລູກກັບຫຼານມັນຢູ່ໃນເຮືອນມັນຫັ້ນເດີ ຢ່າໄປເກີດກັບຜູ້ອື່ນ ເກີດກັບໂຕໃນຄອບຄົວໝໍນີ້ ບັກອັນນີ້ ມັນຄືມາຈັງໄລແທ້ເນາະ ໃຈຈິດໃຈດຳ. ບໍ່ເຫັນບໍ່ ຢູ່ຕ່າງປະເທດນະ ເຂົາມານະ ເຂົາມາຊ່ວຍນະ ມັນບໍ່ແມ່ນອ້າຍເອື້ອຍນ້ອງເຂົາໃດນີ້ ມັນບໍ່ແມ່ນຄົນໃນຄອບຄົວເຂົາໃດນີ້ ຄົນຢູ່ຕ່າງປະເທດໃດນີ້. ເບິ່ງຈິດໃຈເຂົານະ ປານຄົນໃນຄອບຄົວດຽວກັນ. ນີ້ແຫຼະ ເຂົາເອີ້ນວ່າໃຈຄົນເຮົານະ ມັນນ້ຳໃຈ ເອີ້ນວ່ານ້ຳໃຈ. ເຖິງຈະແມ່ນບໍ່ແມ່ນຄອບຄົວດຽວກັນ ເຖິງຈະຢູ່ຫ່າງໄກກັນສ່ຳໃດກໍຢ່າເນາະ ອັນນີ້ຄວາມຜູກພັນ ອັນນີ້ນະ ຄວາມຮັກຄວາມແພງ ໃຫ້ມຶງຄິດໃສ່ດີໆ ໃຫ້ມຶງໄປຮຽນຮູ້ເດ້. ທຸກຄົນເຂົາຮຽນຮູ້ມາແລ້ວ ເຂົາຜ່ານມາແລ້ວ ເລື່ອງອຸປະສັກອີ່ຫຍັງນີ້ນະ ຍາກລຳບາກສ່ຳໃດນະ ເຂົາຮູ້ວິທີການ ກ່ອນທີ່ຈະເຂົ້າໄປມັນເຮັດຫຍັງແດ່ ແມ່ນບໍ່? ແຕ່ລະຄົນມີໜ້າທີ່ຫຍັງແດ່ ທຸກຄົນນະ ມັນມີເຊບຕີ້ຕະຫຼອດ ແມ່ນບໍ່? ມັນມີສາຍລາຍງານຢູ່ ຖ້າມັນຝົນຕົກເຂົາກໍອອກມາ ຖອຍອອກມາ ເຂົາກໍເບິ່ງລະດັບນ້ຳຢູ່ໃນຖ້ຳອີກ ແມ່ນບໍ່? ນີ້ ມັນບໍ່ແມ່ນຊິມີຄວາມຄິດໂງ່ໆຄືມຶງຫັ້ນ. ຄັນແນວນັ້ນລະ ໃຫ້ຄອບຄົວມຶງຊິປະໃຫ້ມັນຕາຍແທ້ ມັນໂງ່ໂພດ. ຝາກເຖິງບັກນີ້ເທົ່ານີ້ລະພີ່ນ້ອງເອີຍ. ຂ້ອຍຢາກຮູ້ວ່າຜູ້ໃດເປັນຜູ້ເວົ້າ ຢາກຮູ້ໜ້າຮູ້ຕາມັນ ໄປສືບມາໃຫ້ແດ່ເດີທຸກຄົນເດີ.